ຕະຫຼອດເວລາ 20 ປີທີ່ຜ່ານມາ, ໂຊກໄຊກຣຸບ ໄດ້ພິສູດໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຢ່າງໝັ້ນຄົງ ແລະ ຕໍ່ເນື່ອງ ໃນຖານະໜຶ່ງໃນທຸລະກິດຊັ້ນນຳຂອງ ສປປ ລາວ, ເຊິ່ງສ້າງຕັ້ງໂດຍທ່ານ ໂຊກໄຊ ສົມໃຈນຶກ ຜູ້ກໍ່ຕັ້ງ ແລະ ປະທານກຸ່ມບໍລິສັດໂຊກໄຊ. ພວກເຮົາມີວິໄສທັດຊັດເຈນ ຄືການມຸ່ງໝັ້ນເປັນຜູ້ນຳທາງດ້ານການຄ້າ ແລະ ການລົງທຶນ ທັງພາຍໃນ ແລະ ສາກົນ. ຈາກຈຸດເລີ່ມຕົ້ນທີ່ເຕັມໄປດ້ວຍສິ່ງທ້າທາຍ ແລະ ອຸປະສັກອ້ອມຮອບຢ່າງຫຼວງຫຼາຍທີ່ກ້າວຜ່ານ, ຈຶ່ງສາມາດສ້າງຮາກຖານທີ່ໝັ້ນຄົງໃນການດຳເນີນທຸລະກິດໃນຂະແໜງການຕ່າງໆ. ເປັນບໍລິສັດໜຶ່ງດຽວໃນລາວທີ່ມີຄູ່ຮ່ວມທຸລະກິດກັບບໍລິສັດສາກົນລະດັບໂລກ, ຕິດອັນດັບໜຶ່ງໃນປະເທດຍີ່ປຸ່ນ ເຊັ່ນ Toyota Tsusho Corporation ແລະ Toyota Tsusho Asia Pacific Pte Limited. ພວກເຮົາຈະພາທຸກທ່ານຮັບຊົມເລື່ອງລາວການເດີນທາງຕະຫຼອດເວລາ 20 ປີທີ່ຜ່ານມາ ໃນການເຕີບໂຕທາງທຸລະກິດ ເລີ່ມຕົ້ນຂຶ້ນເມື່ອສອງທົດສະວັດທີ່ຜ່ານມາ ດ້ວຍຄວາມມຸ່ງໝັ້ນ ແລະ ວິໄສທັດອັນແຮງກ້າຂອງໂຊກໄຊກຣຸບ. ໃນການດຳເນີນທຸລະກິດໄລຍະທຳອິດ ເລີ່ມຕົ້ນຂຶ້ນໃນປີ 2005 ຖືວ່າເປັນການວາງຮາກຖານທາງດ້ານທຸລະກິດອັນແຮງກ້າ, ໝັ້ນຄົງ ໃນນາມບໍລິສັດໂຊກໄຊຈະເລີນການຄ້າ ກັບທຸລະກິດການພັດທະນາທາງດ້ານການຄ້າ ແລະ ການຈຳໜ່າຍທົ່ວປະເທດພາຍໃນ ສປປ ລາວ ໂດຍການຮ່ວມມືກັບແບຣນສາກົນ ບໍ່ວ່າຈະເປັນ Castrol, Maxxis, Kuhn, Dunlop, Modeles ແລະ ອື່ນໆ. ໃນປີ 2008 ຄືໜຶ່ງກ້າວສຳຄັນກັບການເປີດໂຕຫວຍທັນສະໄໝໂຊກໄຊ, ຈົນເຖິງປັດຈຸບັນໄດ້ກາຍມາເປັນຜູ້ນຳທາງດ້ານຕະຫຼາດຫວຍລາຍໃຫຍ່ທີ່ສຸດໃນ ສປປ ລາວ ຜ່ານແອັບພລິເຄຊັນໂຊກໄຊວັນພລັສ ທີ່ອຳນວຍຄວາມສະດວກໃນການຊື້ຂາຍສະຫຼາກຫວຍສະໄໝໃໝ່ທີ່ປອດໄພ ແລະ ໂປ່ງໃສ ເຂົ້າເຖິງງ່າຍ. ຫວຍທັນສະໄໝໂຊກໄຊ ແລະ ໂຊກໄຊກຣຸບ ຍັງມີບົດບາດການພັດທະນາປະເທດຊາດ ໃນການຄືນກຳໄລໃຫ້ກັບສັງຄົມ ດ້ວຍການສົ່ງເສີມ ແລະ ຊຸກຍູ້ການພັດທະນາໂຄງລ່າງພື້ນຖານໃນຫຼາຍຂະແໜງການ ແລະ ໂຄງການຕ່າງໆ ຮ່ວມກັບພາກລັດ ເພື່ອສົ່ງເສີມພັດທະນາຄຸນນະພາບຊີວິດຂອງປະຊາຊົນລາວ. ໂຊກໄຊກຣຸບ ບໍ່ຢຸດທີ່ຈະພັດທະນາທຸລະກິດຄອບຄຸມຫຼາກຫຼາຍດ້ານ, ເຊິ່ງທີ່ຜ່ານມາ ເຮົາຖືວ່າເປັນໄລຍະເລີ່ມຕົ້ນໃນການວາງຮາກຖານທຸລະກິດທີ່ແຂງແກ່ນ, ເຊິ່ງໃນປີ 2010 ເຖິງປີ 2017 ຖືວ່າເປັນການຂະຫຍາຍທຸລະກິດໃນໄລຍະທີສອງ. ພວກເຮົາບຸກຕະຫຼາດອຸດສາຫະກຳການຜະລິດ, ການກໍ່ສ້າງ, ອະສັງຫາລິມະຊັບ ແລະ ການບໍລິການທາງດ້ານການເງິນ. ໃນລະຫວ່າງປີ 2010 ເຖິງປີ 2014 ດ້ວຍການກໍ່ຕັ້ງໂຮງງານໂຊກໄຊຈະເລີນຄອນກຣີດ, ໂຊກໄຊຄອນສະຕຣັກຊັນ, ໂຊກໄຊຣຽວເອສເຕດ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກໂຊກໄຊ ແລະ ໃນປີ 2015 ເຖິງປີ 2017 ພວກເຮົາໄດ້ຂະຫຍາຍສູ່ທຸລະກິດອາຫານ ແລະ ເຄື່ອງດື່ມເຕັມໂຕ. ໂມເດີນເທຣດໂຊກໄຊມາດ, ຮ້ານອາຫານຟາສຟູດລອດເຕເລຍ ສ ເກົາຫຼີ ແລະ ໂຊກໄຊຄາເຟ. ໃນໄລຍະທີສາມ ຊ່ວງປີ 2018 ເຖິງປີ 2023 ຊ່ວງເວລານີ້ຄືຈຸດປ່ຽນອີກໜຶ່ງຈຸດທີ່ສຳຄັນ. ພວກເຮົາໄດ້ຜັນຂະຫຍາຍການຮ່ວມມືລະດັບສາກົນ ກໍແມ່ນ Toyota Tsusho Corporation, Mitsui Sumitomo Insurance Company Limited ຫຼື MSI ແລະ SNBL ປະເທດຍີ່ປຸ່ນ, ຂະຫຍາຍສູ່ທຸລະກິດ MSIG ໂຊກໄຊປະກັນໄພ ແລະ ໂຊກໄຊປະກັນຊີວິດ, ສ້າງຕັ້ງດີດີຈັດຫາງານ, ໂຊກໄຊໂລຈິສຕິກ, ເທັກໂນໂລຊີ IT, ເວຫາໂຊກໄຊ, ໂຊກໄຊທ່ອງທ່ຽວສາກົນ ແລະ ໂຊກໄຊທີ່ປຶກສາການຄ້າ ແລະ ການລົງທຶນ. ນັບແຕ່ປີ 2024 ເປັນຕົ້ນມາ, ໄລຍະທີສີ່ ພວກເຮົາຂະຫຍາຍທຸລະກິດໃນການລົງທຶນ ແລະ ດຳເນີນທຸລະກິດອຸດສາຫະກຳການຜະລິດກະສິກຳ ດ້ວຍໂຮງສີເຂົ້າທັນສະໄໝຮຸ່ງເຮືອງ, ໂຮງສີເຂົ້າທັນສະໄໝໂຊກໄຊ, ເຂົ້າສານໂຊກໄຊ ແລະ ໂຮງງານຜະລິດກາເຟວິໄລລາວຄອຟຟີ. ນອກຈາກນີ້ ຍັງຂະຫຍາຍທຸລະກິດສູ່ທຸລະກິດການໂຮງແຮມ ໄອບີດໂຮເທວ ແລະ ພວກເຮົາຍັງຄົງສືບຕໍ່ການຮ່ວມມືລະຫວ່າງປະເທດໃຫ້ເຂັ້ມແຂງຍິ່ງຂຶ້ນ, ພ້ອມບຸກຕະຫຼາດຢ່າງຕັ້ງໜ້າ ເພື່ອສ້າງສະຖານະຂອງພວກເຮົາໃນລະດັບອາຊີ ແລະ ນານາຊາດ. 20 ປີແຫ່ງວິໄສທັດຂອງຜູ້ນຳອົງກອນ ກໍຄືປະທານ ໃນການສ້າງຕັ້ງ ແລະ ການດຳເນີນທຸລະກິດໃຫ້ເຕີບໃຫຍ່ຂະຫຍາຍຕົວຢ່າງໝັ້ນຄົງ. ໂຊກໄຊກຣຸບ ໄດ້ພິສູດໃຫ້ເຫັນເຖິງຄວາມຕັ້ງໃຈຂອງນັກທຸລະກິດລາວ ກໍສາມາດກ້າວສູ່ເວທີລະດັບນານາຊາດໄດ້ຢ່າງຍືນຍົງ. ແລະ ພວກເຮົາຍັງຄົງສືບຕໍ່ເດີນໜ້າດ້ວຍວິໄສທັດອັນແຮງກ້າ ໃນການເປັນຜູ້ນຳທາງດ້ານການຄ້າ ແລະ ການລົງທຶນ ເພື່ອສ້າງໂອກາດໃໝ່ໆໃຫ້ແກ່ປະເທດລາວໃນເວທີສາກົນຢ່າງບໍ່ຢຸດຢັ້ງ.